ຈະມາເຮັດໂດນັດແບບນີ້ເນາະ. ອັນນີ້ຈະເປັນຜ້າແກ້ວ ຕົວນີ້ຈະເປັນຜ້າ ແຕ່ວ່າມື້ນີ້ພິມຊິມາສາທິດການຫຍິບໃຫ້ເປັນຕົວນີ້ເນາະ. ຈະເປັນຈັ່ງໃດ ຕິດຕາມເບິ່ງເນາະ. ຕົວນີ້ກ່ອນອື່ນໝົດເຮົາຕ້ອງກຽມສາຍຢາງຍືດ ແລ້ວກະແພ. ແພຕົວນີ້ແມ່ນຂະໜາດຄວາມກວ້າງແມ່ນ 10 ເຊັນ ແລ້ວກະຄວາມຍາວແມ່ນ 50 ເຊັນເນາະ. ຈະມີມີດຕັດເນາະ. ຂັ້ນຕອນທຳອິດເຮົາຈະພັບລວງທີ່ບໍ່ແມ່ນອັນຜ້າຕົວແທ້ເນາະ, ເຮົາຈະພັບໃສ່ກັນ ພັບໃສ່ກັນແບບນີ້ເນາະ, ຕິດໃສ່ກັນແບບນີ້ ແລ້ວເຮົາຈະມາຫຍິບ ເບິ່ງຂັ້ນຕອນການຫຍິບເລີຍເນາະ. ພັບໃສ່ກັນເລີຍ ເຮົາຈະເບິ່ງ ຈາກທີ່ເຮົາຫຍິບສຸດແລ້ວເນາະ ເຮົາຈະມາຕັດ ເຮົາຈະມາພັບເຂົ້າກັນເນາະ, ພັບເຂົ້າກັນແບບນີ້ ພັບເຂົ້າກັນ ພັບແບບນີ້ ຈະພັບຕົວນີ້ ພັບເປັນແບບນີ້ເນາະ. ພັບຈຸດນີ້ມາປະກົບໃສ່ກັນແບບນີ້ເນາະ, ແລ້ວເຮົາກໍຈະຫຍິບອີກຂ້າງໜຶ່ງເນາະ. ຫຍິບໄປນີ້ ເຮົາຈະຫຍິບສົ້ນຕົວນີ້ເນາະ ໄປ. ຖ້າຜູ້ໃດຍັງບໍ່ຖະໜັດ ເອົາເຂັມກັດໄປ ກັດໄປກໍໄດ້. ຫຍິບໄປແລ້ວເຮົາກໍຈະດຶງ ດຶງຈັ່ງຊີ້ເນາະ, ດຶງອອກມາ ດຶງສົ້ນອອກມາ. ເຮົາຈະຫຍິບ ຈະດຶງອອກມາ ຄ່ອຍຈັບຈັ່ງຊີ້ເນາະ, ຄ່ອຍໆເນາະ. ຄ່ອຍໆດຶງເນາະ, ຫຍິບຈົນຈອດກັນ. ຫຍິບບໍ່ຈອດເນາະ, ຈົ່ງຊ່ອງວ່າງໄວ້ ເຮົາປັບກັບຜ້າເນາະ, ກັບຜ້າໃຫ້ມັນເປັນດ້ານທີ່ເຮົາໃຊ້ເນາະ. ຈົ່ງປະມານ 5 ມິນ ເຊັນໜຶ່ງ 2 ເຊັນກໍໄດ້ເນາະ. ຈົ່ງກວ້າງຫຼາຍມັນກໍຈະເຫັນຮອຍຫຍິບຫຼາຍເນາະ, ແຕ່ວ່າເຮົາຈົ່ງໜ້ອຍດຽວພໍແຕ່ກັບຜ້າໄດ້ເນາະ. ໄດ້ແລ້ວ ເຮົາຈະຂອດສົ້ນໜ້ອຍໜຶ່ງ ເພື່ອບໍ່ໃຫ້ມັນຫຼຸດເນາະ. ຈາກນັ້ນເຮົາກໍປັບກັບເນາະ, ກັບຜ້າຈັ່ງຊີ້ເລີຍ, ດຶງອອກມາເນາະ. ຫຼັງຈາກເຮົາກັບຜ້າໄດ້ແລ້ວເນາະ, ເຮົາກໍເອົາຢາງຍືດມາໃສ່ເຂັມຂັດຈັ່ງຊີ້ເນາະ, ຂັດໃສ່ບ່ອນທີ່ເຮົາຈົ່ງບ່ອນໄວ້ ຈົ່ງສົ້ນຕົວນີ້ເນາະ, ແລ້ວກໍຂັດທາງນີ້ອີກ. ເອົາຢາງຍືດເຂົ້າໄປໃນເນາະ, ເຂົ້າໄປຈັ່ງຊີ້ເນາະ, ເອົາຊຸກເຂົ້າໃນ ຊຸກບ່ອນທີ່ເຮົາ ຊ່ອງທີ່ເຮົາຈົ່ງວ່າງໄວ້ເນາະ, ຊຸກໄປ. ໃກ້ຊິແລ້ວແລ້ວເນາະ, ງ່າຍໆເນາະ, ໃຜກໍເຮັດໄດ້. ຂຶ້ນກັບເຮົາ, ເຮົາບໍ່ມັກຜ້າສີນີ້ ເຮົາກໍເລືອກເປັນຜ້າຕົວອື່ນກໍໄດ້ເນາະ. ຕົວນີ້ນະບໍ່ຈຳກັດ, ເຮົາມັກຜ້າແບບໃດເຮົາກໍເລືອກເລີຍ. ແຕ່ຂັ້ນຕອນການເຮັດກະ ເຮົາຢາກໃຫ້ມັນໃຫຍ່ມັນນ້ອຍ ເຮົາກະເພີ່ມຂະໜາດ.